ສະບາຍດີເນາະ ພໍ່ແມ່ພີ່ນ້ອງປ້ອງປາຍເໝິດສູ່ຜູ້ສູ່ຄົນ. ຕອນນີ້ເຮົາກໍມາຫາເລາະຊົງພະໃນງານບຸນປີໃໝ່ລາວເນາະພີ່ນ້ອງ. ອັນນີ້ຈະເປັນວັດທຳອິດ ວັດໄຊຍະມົງຄຸນເນາະ. ອາດຈະພາພີ່ນ້ອງລົດຊົງພະເລີຍເນາະ. ຊົງພະປີໃໝ່ນະພີ່ນ້ອງ ປີໃໝ່ ປີໃໝ່ລາວ ວັດທີ 2 ວັດເພັງໂພໄຊພີ່ນ້ອງ. 50,000 ກີບ ສາທຸ ເປັນສິລິມົງຄົນເດີ ຈະປາດຖະໜາທີ່ໃດ ຂໍໃຫ້ໄດ້ເຈັງນຳ ສົມດັ່ງມະໂນລົມຄຳບອກໃນມົງຄົນ ຢ່າທຸກຈົນຍັງໃສ່ ເພື່ອພວກເຮົາຊ່ອຍເປັນພາໃຫ້ສັງມະໂນໃນໃຈຫວັງ ຢ່າໄປຍັງຄົງໃຫ້ໄດ້ນຳເຂົ້າເດີ ຄິດຢາກໄດ້ເງິນກໍໃຫ້ໄດ້ເງິນ ຄິດຢາກໄດ້ທອງໃຫ້ໄດ້ທອງ ເງິນໄຫຼລອງທອງໄຫຼມາເດີ ເງິນໄຫຼມາໃຫ້ໄດ້ເຂົ້າ ເຕັມກະເປົາຂອງເຈົ້າພາບເຈົ້າສັດທາ ສາທຸ. ສາມພີ່ນ້ອງ ວັດສຸນັນທາ. ທ່ານໃດທີ່ຢາກມາຜູກແຂນເດີ ທ່ານໃດຢາກມາຜູກແຂນກະມາທາງຜານໄຊ. ຈະເລີນພອນເດີຍາດໂຍມເດີ ຜູ້ໃດບຸນສົງພະກໍຂໍໃຫ້ເປັນບຸນເປັນກຸສົນທຸກທ່ານທຸກຄົນເດີ ສະສາງລ້າງຖ້ວຍອອກສິ່ງທີ່ບໍ່ດີໃນປີນີ້ກໍຂໍໃຫ້ລ້າງອອກໄປທີ່ປີເກົ່ານະ ປີໃໝ່ນີ້ກໍຂໍໃຫ້ມີແຕ່ສິ່ງດີໆເດີຍາດໂຍມເດີ ສິ່ງດີເຂົ້າມາໃນຊີວິດຄອບຄົວ ແຕ່ກໍຢ່າລືມເດີ ແວະມາຮ່ວມເປັນເຈົ້າພາບເຈົ້າສັດທາໃນການສ້າງກຸຕິໃຫຍ່. ຂໍອະນຸໂມທະນາສາທຸນຳຄອບຄົວທ່ານສົມເພັດ ຈາກບ້ານສະພານເໜືອ ປະກອບສ່ວນຮ່ວມບຸນໂມທະນາສ້າງສາພັດທະນາ ແລ້ວກໍປະກອບສ່ວນໂມທະນາກະໂລ ມີປັດໄຈຈຳນວນ 120,000 ກີບ ສາທຸ. ຂໍເປັນບຸນເປັນກຸສົນເດີ ມີແຕ່ຄວາມສຸກຄວາມຈະເລີນ ອາຍຸໝັ້ນຂວັນຍືນເດີ ສາທຸ. ຂໍອະນຸໂມທະນາທານນຳຄອບຄົວແມ່ສິວເນາະ ມາຈາກບ້ານໜອງເດີນເນາະ ເພິ່ນກະໂມທະນາປັດໄຈ ປະກອບສ່ວນສ້າງກຸຕິເນາະ ມີປັດໄຈ 20,000 ກີບ ສາທຸ. ຕໍ່ມາກະມີຄອບຄົວແມ່ອອກເພັດເນາະ ບ້ານສະໜາມໄຊ ເພິ່ນກະໂມທະນາປັດໄຈ ປະກອບສ່ວນສ້າງກຸຕິເນາະ ມີປັດໄຈຢູ່ 50,000 ແລ້ວກະຕໍ່ມາມີແມ່ອອກ ແກ້ວດວງໃຈເນາະ ບາງຄົນກະບ້ານທ່າໂນນເນາະ. ເອົາແລ້ວ. ເນາະ. 4,000 ກີບ ຫຼືວ່າປະກອບສ່ວນຮ່ວມບຸນຕາມກຳລັງສັດທາກໍໄດ້ເດີ. ເພິ່ນຈະໄດ້ນຳປັດໄຈທີ່ຍາດໂຍມປະກອບສ່ວນໄປຈ່າຍຄ່າກະໂລໃນການສ້າງກຸຕິ ເປັນກຸຕິໃຫຍ່ ກຸຕິໃຫຍ່ສາມຊັ້ນ ຊັ້ນໜຶ່ງມີຢູ່ 12 ຫ້ອງ ທັງໝົດ 32 ຫ້ອງເດີຍາດໂຍມເດີ. ກຸຕິໃຫຍ່ແມ່ນຢູ່ທາງດ້ານທິດຕາເວັນອອກ ສຳລັບໂຍມເດີ. ຖ້າຜູ້ໃດເຂົ້າມາແລ້ວກະມີຫຼາຍຈຸດທີ່ເພິ່ນປະດິດສະຖານຕັ້ງພະພິກຂຸ ພະພຸດທະຮູບ ໃຫ້ຍາດໂຍມໄດ້ຫົດສົງເດີ. ທາງດ້ານຕົ້ນຈຳປາກໍມີ ແລ້ວກະທາງດ້ານປ້າຍໃຫຍ່ ທາງດ້ານປ້າຍໃຫຍ່ກໍມີ ແລ້ວກະທາງໃນ ຍັງມີທາງໃນນຳເດີຍາດໂຍມເດີ. ທາງໜ້າກຸຕິໄມ້ ແລ້ວກະເຂົ້າໄປທາງໃນສວນ. ນີ້ກໍມີພໍ່ອອກ ພິລະພົນ. ອ້າວ ອັນນີ້ກໍວັດທີສີ່ພີ່ນ້ອງ ມີພໍ່ອອກ ວັດຈອມແກ້ວ ພິລະພົນ ພົນແດງ ມາຈາກກຸງເທບມະຫານະຄອນ ປະເທດໄທເນາະ ຮ່ວມອຸປະໂມທະນາຈຳນວນປັດໄຈຢູ່ຫວັງ ຫຼື ສຸກສະຫວັນ. ອໍ ມາຈາກບ້ານໂພນສະຫວ່າງເນາະ ໂພນສະຫວ່າງເລີຍ ຮ່ວມອະນຸໂມທະນາເປັນຈຳນວນປັດໄຈ 30,000 ກີບ ສາທຸ. ແມ່ອອກລຸນ ບ້ານໂພນສະຫວ່າງໃຕ້ ຮ່ວມອະນຸໂມທະນາເປັນຈຳນວນປັດໄຈຢູ່ 20,000 ກີບ ສາທຸ ສາທຸ ສາທຸ. ພໍ່ອອກ ພະພອນໄຊ. ຄືມີແມ່ອອກ ແສງເພັດ ເມືອງເໜືອ ຮ່ວມເປັນປັດໄຈ 20,000 ກີບ ແມ່ອອກ ເຕວ ບ້ານດອນແຄ ຮ່ວມເປັນປັດໄຈ 20,000 ກີບ ສາທຸ. ພໍ່ອອກ ສີສຸພັນ ພ້ອມດ້ວຍຄອບຄົວ ຮ່ວມອະນຸໂມທະນາ ມີຈຳນວນປັດໄຈ 20,000 ກີບ ສາທຸ. ຄ່ອຍໆຫຼິ້ນຊະ ຄ່ອຍໆຫຼິ້ນ ຄ່ອຍໆກິນເນາະ ບຸນບ້ານເຮົາ ເພິ່ນວ່າດອກວ່າເນາະ ຄ່ອຍໆຫຼິ້ນ ຄ່ອຍໆກິນ. ເຊົ້າມາ ມັນເກີດເຫດທີ່ເກີດອຸບັດເຫດເນາະ ເປັນໄຂ້ຢູ່ ເປັນອຸບັດຕິເຫດ ເຈັບຊື່ໆ ເຈັບແຂ້ງເຈັບຂາ ຫຼືບໍ່ກໍເຈັບບໍ່ຫຼາຍ ນີ້ກໍສາມາດທຳໄດ້ ແຕ່ມັນຮ້າຍແຮງຂະໜາດໃດ ຍັງກັງວົນບໍ່ໄດ້ ມັນຊິຖືກຕ້ອງໄດ້ເນາະ. ອ້າວ ອັນນີ້ກໍວັດທີຫ້າເນາະ ວັດໃນໄຊຍະພູມເນາະ ເກສອນພົມວິຫານ ໄດ້ຮ່ວມອະນຸໂມທະນາ ເປັນປັດໄຈຢູ່ ໜ້າຈະປະມານ 2 ໂມງປາຍເນາະ ໃຫ້ທາງພໍ່ແມ່ຄູບາອາຈານແຈກນາທີ ຕໍ່ມາກໍຂໍອະນຸໂມທະນາບຸນນຳຄອບຄົວພໍ່ອອກ ຈຽງຄຳເນາະ ໄດ້ຮ່ວມພ້ອມດ້ວຍຄອບຄົວ ຮ່ວມອະນຸໂມທະນາ ເປັນປັດໄຈຢູ່ 20,000 ກີບ ນີ້ ສາທຸ ຊາວຮັ່ງຊາວມີ ຊາວຢູ່ດີມີແຮງເດີ ຊາວຮັ່ງຊາວລວຍ ອາຍຸວັນໂນສຸຂັງພະລັງ ນີ້ເນາະ. ບໍ່ຮູ້ແລ້ວ. ເປັນຜູ້ດວງວິນຍານ ຂອງຜູ້ມີພະຄຸນທັງຫຼາຍ ມີບິດາມານດາ ຄູບາອາຈານ ຍາດມິດສະຫາຍ ຈົ່ງໄດ້ມີສ່ວນແຫ່ງບຸນກຸສົນນີ້ ບໍ່ເທົ່າແຕ່ນັ້ນ ຂໍອຸທິດເຖິງເທວະບຸດເທວະດາ ເຈົ້າກຳນາຍເວນ ພໍ່ເກີດແມ່ເກີດ ພະພູມເຈົ້າທີ່ ພະແມ່ທໍລະນີ ຈົ່ງໄດ້ມາຮັບສ່ວນບຸນກຸສົນນີ້ ຂໍໃຫ້ຂ້າພະເຈົ້າທັງຫຼາຍ ມີຄວາມສຸກ ມີຄວາມຈະເລີນ ຄ້າຂຶ້ນໄປເມືອງ ເດີນທາງຕະຫຼອດປອດໄພ ມີໂຊກມີໄຊ ຮັບກິດຈະການງານອັນໃດ ຂໍໃຫ້ສຳເລັດ ໃນ ທຸກສິ່ງທຸກປະການດ້ວຍເທີ້ນ ສາທຸ ສາທຸ. ອັນນີ້ກໍຂໍອະນຸໂມທະນາບຸນນຳເຈົ້າພາບເຈົ້າສັດທາ ຄອບຄົວເດຊະ ຄອບຄົວທ່ານເດຊະວົງ ມາດວິໄລ ນາງຈິນດາລີ ມາດວິໄລ ທ້າວເພັດສະໂນທອງ ມາດວິໄລ ທ້າວມິນປັນຍາ ມາດວິໄລ ທ້າວ ອ້າວ ອັນນີ້ກໍວັດທີເກົ້າເນາະ ວັດພະທາດອິນທັງ ວັດໜ້າທີຫົກ ທີເຈັດ ທີແປດ ຍັງບໍ່ໄດ້ຖ່າຍໃຫ້ເບິ່ງເດີພີ່ນ້ອງເດີ ມາຂ້າມວັດທີເກົ້າເລີຍ ວັດພະທາດອິນທັງ ວ່າຊິພາພີ່ນ້ອງສົງພະທີເກົ້າເນາະ. ບ້ານດົງລຳດວນເນາະ ເພິ່ນກໍໄດ້ມາໂບມາພານໄຫວ້ປັດໄຈຢູ່ 20,000 ກີບເນາະ 20,000 ກີບ. ທາງຄະນະກຳມະການກໍຮັບເດີ ຂອບອົກຂອບໃຈ ຂອບອົກຂອບຄຸນເຈົ້າພາບອົງສັດທາຫຼາຍໆເນາະ. ຂໍໃຫ້ເປັນສ່ວນບຸນສ່ວນກຸສົນ ເປັນຜົນທາງແກ້ວ ເປັນຜົນທາງທິບ ກິນໜູມົກ ຍົກໜູເດີ ເດີ ຄິດສິ່ງໃດ ປາດຖະໜາສິ່ງໃດ ໃຫ້ໄດ້ສົມຄວາມຫວັງ ສົມຄວາມປາດຖະໜາເນາະ ສາທຸ. ແລະກໍຕາມມາໂດຍຄອບຄົວທ່ານຫຍັງເນາະ ຄອບຄົວຂອງທ່ານຕຸ້ຍ ແລະກໍນາງພອນທິດາເນາະ ເພິ່ນເດີນທາງມາຈາກບ້ານດົງລຳດວນເນາະ ກໍໄດ້ຮ່ວມໂມທະນາທານໄຫວ້ປັດໄຈຢູ່ 20,000 ກີບເນາະ ສາທຸ. ເປັນສ່ວນບຸນສ່ວນກຸສົນເດີ ເດີ ເປັນຜົນທາງແກ້ວ ເປັນຜົນທາງທິບເນາະ ເປັນໝໍ້ບົກຍົກໂບລົງທານໄປແລ້ວ ໃຫ້ຫາໄດ້ຫຼາຍກວ່າເກົ່າເນາະ ສາທຸ. ມາອີກແລ້ວເນາະ ເນາະ ສັດທາໃຫຍ່ໃຈບຸນເນາະ ຊື່ຈັ່ງໃດເນາະ? ທີ່ຄອບຄົວຂອງທ່ານສົງການເນາະ ເພິ່ນເດີນທາງມາຈາກປະເທດໄທເນາະ ອັນນີ້ກໍເປັນຄອບຄົວຂອງ 50,000 ກີບເນາະ ແລະ ຄອບຄົວທ່ານ ອັນນີ້ກໍມີຄອບຄົວຂອງແມ່ນິນເນາະ ບ້ານລັດຕະນະສີເໜືອ ກໍໂມທະນາທານໄຫວ້ປັດໄຈຢູ່ 20,000 ກີບເນາະ ສາທຸ. ເປັນຜົນທາງແກ້ວ ເປັນຜົນທາງທິບເນາະ.